ຢັດນ້ຳໃຫ້ຂ້ອຍກິນແດ່. ຢ່າງລົງມາຫາຂ້ອຍ, ຂ້ອຍກໍມີເລື່ອງຊິປຶກສານຳເຈົ້າແດ່. ແລ້ວເຈົ້າມີຫຍັງຊິປຶກສານຳຂ້ອຍ? ດຽວນີ້ນະ ຂ້ອຍຢາກຖາມເຈົ້າ, ຂ້ອຍກໍຢາກໄດ້ລົດເນາະ, ອີກຢ່າງກໍລູກເຮົາກໍມາຖາມນຳຂ້ອຍແລ້ວສອງສາມເທື່ອ, ບອກໃຫ້ເຮົາຊື້ລົດໃຫ້ລາວ ເພື່ອສະດວກສະບາຍໃນການໄປໂຮງຮຽນ. ອີກຢ່າງຂ້ອຍກໍຢາກໄດ້ລົດມາຮັບໃຊ້ຄອບຄົວເດ້ ເພື່ອສະດວກສະບາຍເຂົາ ແລະ ເຈົ້າເດ້ ຊິວ່າແນວໃດ? ໂອ້ຍ ພໍ່ ອັນແນວສະບາຍໃຜຊິບໍ່ມັກ? ແມ່ກໍແຮ່ງຢາກໄດ້ ແຕ່ເຮົາຊິເອົາເງິນໃສມາຊື້ເດ້ພໍ່? ໂອ້ ຖ້າເຮົາຢາກໄດ້ແທ້ນະ ເຮົາໄປກູ້ຢືມເງິນທະນາຄານມາຫັ້ນແລ້ວ. ຂ້ອຍກໍເຫັນວ່າພໍ່ໃຫຍ່ເຮືອນເທິງນີ້ກໍຊື້ລົດເຖື່ອນມາຂີ່ ບໍ່ເຫັນຊິເປັນຫຍັງ. ອີກຢ່າງລາຄາມັນກໍຖືກແດ່ ເໝາະກັບເຮົາທີ່ບໍ່ມີເງິນ. ຖ້າເຮົາຊື້ຈັ່ງຊັ້ນ ມັນດີ ແລະ ຖືກຕ້ອງຕາມລະບຽບກົດໝາຍລະບໍພໍ່ເອີຍ? ເພາະວ່າຊຸມື້ນີ້ມີຄົນຫາຜົນປະໂຫຍດມາໃສ່ຕົວເອງ ໂດຍບໍ່ຄຳນຶງເຖິງລະບຽບກົດໝາຍບ້ານເມືອງ. ອີກຢ່າງ ກົດໝາຍບ້ານເມືອງເຮົາກໍເຂັ້ມງວດ, ຖ້າເຈົ້າໜ້າທີ່ຕຳຫຼວດວ່າພົບເຫັນວ່າມັນບໍ່ຖືກຕ້ອງ ມັນຊິມີບັນຫາຕາມມາທີຫຼັງໃດ. ເຈົ້າລອງຄິດເບິ່ງດູວ່າຊິເຮັດແນວໃດດີພໍ່? ຄັນຊັ້ນເຮົາຊິໄປປຶກສານຳຫ້ອງການຊ່ວຍເຫຼືອທາງດ້ານກົດໝາຍ. ຂ້ອຍໄດ້ຍິນວ່າສະຖາບັນຢູ່ທາງພາກເໜືອເປີດບໍລິການໃຫ້ຄຳປຶກສາທາງດ້ານກົດໝາຍຟຣີ ໂດຍທີ່ບໍ່ໄດ້ເສຍຄ່າໃດໆ. ໂອ້ ແມ່ນແທ້ຫວາ? ຄັນຊັ້ນເຈົ້າລອງເຂົ້າໄປປຶກສາເພິ່ນເບິ່ງດູວ່າເຈົ້າຊິເຮັດແນວໃດ. ມື້ອື່ນແມ່ນວັນຈັນເນາະ ແລ້ວຂ້ອຍຈະເຂົ້າໄປປຶກສານຳເພິ່ນເບິ່ງເດີ. ເປັນແນວໃດແລ້ວຂ້ອຍຈະມາບອກມາເວົ້ານຳເຈົ້າຕື່ມ.ສະບາຍດີ ສະບາຍດີ ສະບາຍດີ ມີຫຍັງຊ່ວຍບໍ່ເນາະ? ອໍ ພໍ່ລຸງກໍຊິມາຂໍຄຳປຶກສາແນະນຳຈາກທ່ານນັ້ນແຫຼະ ເພາະວ່າດຽວນີ້ທາງຄອບຄົວຂອງພໍ່ລຸງເນາະ ຢາກໄດ້ລົດຈັກ ແຕ່ວ່າຄອບຄົວຂອງພໍ່ລຸງນັ້ນພັດບໍ່ມີເງິນເນາະ ແລະ ສ່ຽວຂອງພໍ່ລຸງນັ້ນໄດ້ຊວນພໍ່ລຸງໄປຊື້ລົດທີ່ບໍ່ໄດ້ເສຍຄ່າພາສີ ຢ່າງລາຄາມັນກໍຖືກວ່າຊັ້ນ. ຕໍ່ກັບບັນຫານີ້ ຢາກໃຫ້ທ່ານຊ່ວຍແນະນຳ ຖ້າວ່າຖ້າເຮັດແບບນີ້ມັນຖືກຕ້ອງແລ້ວບໍ່? ໂອ້ ຕໍ່ກັບບັນຫາດັ່ງກ່າວນີ້ ກຳລັງເນືອງກຳລັງນັນຢູ່ໃນສັງຄົມບ້ານເຮົານີ້ ຫ້າມບໍ່ໃຫ້ໄປຊື້ໄປຂາຍ ບໍ່ວ່າຈະເປັນລົດຈັກ ລົດໃຫຍ່ ມັນກໍຖືວ່າຜິດລະບຽບກົດໝາຍ. ລົດທີ່ນຳເຂົ້າໃນປະເທດເຮົານີ້ ມັນຕ້ອງມີການຈົດທະບຽນ ແລະ ເສຍພາສີຢ່າງຖືກຕ້ອງ. ລົດຄັນໃດກໍຈະມີເອກະສານທີ່ປະກອບໃນລົດຄັນນັ້ນເປັນຂອງໃຜຂອງມັນ. ທະບຽນລົດທຸກຄັນກໍຄ້າຍຄືກັນກັບບັດປະຈຳຕົວ ຫຼື ບັດຜ່ານແດນຂອງຄົນເຮົາ. ຖ້າວ່າເປັນຂອງຜູ້ໃດ ກໍຈະໃຊ້ໄດ້ສະເພາະບຸກຄົນຜູ້ນັ້ນ ຫຼືວ່າຈະບໍ່ສາມາດໃຊ້ກັບຄົນອື່ນໄດ້. ຜູ້ອື່ນກໍບໍ່ສາມາດທີ່ຈະເອົາຂອງເຮົາໄປໃຊ້ໄດ້. ຫາກບໍ່ດັ່ງນັ້ນ ກໍຖືວ່າຈະເປັນການລະເມີດສິດຂອງຄົນອື່ນ, ລະເມີດລະບຽບກົດໝາຍຂອງບ້ານຂອງເມືອງ. ຫາກເຈົ້າໜ້າທີ່ ພະນັກງານທີ່ຮັບຜິດຊອບຜູ້ໃດອອກທະບຽນລົດທີ່ບໍ່ຖືກຕ້ອງຕາມລະບຽບກົດໝາຍໃຫ້ຜູ້ອື່ນ ຫຼື ຕົນເອງຮູ້ວ່າເປັນເອກະສານປອມແປງ ແລະ ຍັງເຮັດອອກມານຳໃຊ້ ແມ່ນຈະມີຄວາມຜິດຕາມປະມວນກົດໝາຍອາຍາ ປີ 2017 ໃນມາດຕາ 364 ແລະ ໃຫ້ຖືວ່າເປັນການສໍ້ລາດບັງຫຼວງຕາມມາດຕາ 354. ການຊື້ລົດເຖື່ອນ ຫຼືລົດທີ່ໄດ້ມາໂດຍບໍ່ຖືກຕ້ອງຕາມກົດໝາຍ ແມ່ນເປັນສິ່ງທີ່ຜິດກົດໝາຍ ແລະ ອາດຈະຖືກລົງໂທດຕັດອິດສະຫຼະພາບ ແລະ ຖືກປັບໃໝຕາມແຕ່ລະກໍລະນີໜັກເບົາ ຕາມມາດຕາ 244 ການຊຸກເຊື່ອງ, ການຊື້, ການຂາຍຊັບຢ່າງຜິດກົດໝາຍ ແລະ ບຸກຄົນໃດຫາກຮູ້ວ່າແມ່ນທະບຽນລົດປອມ ແລະ ສວມທະບຽນລົດຄັນອື່ນໆ ແລ້ວຍັງນຳໃຊ້ ກໍຈະມີຄວາມຜິດຕາມມາດຕາ 374 ຂອງປະມວນກົດໝາຍອາຍາ. ນອກຈາກນັ້ນ, ເຮົາຍັງໄດ້ຂຶ້ນທະບຽນພາຫະນະໃຫ້ຖືກຕ້ອງຕາມກົດໝາຍວ່າດ້ວຍຈະລາຈອນທາງບົກ ຕາມມາດຕາ 39 ແລະ ກົດໝາຍດັ່ງກ່າວກໍຍັງໄດ້ກຳນົດມາດຕະການທາງອາຍາໄວ້ໃນມາດຕາ 86 ແລະ ຜູ້ລະເມີດອີກດ້ວຍ. ຖ້າເຮັດແບບນັ້ນ, ເຈົ້າໜ້າທີ່ກວດພົບແຮ່ງຊິມີບັນຫາຕາມມາ. ສະນັ້ນ, ບໍ່ຄວນໄປເຮັດແບບນັ້ນເດີ. ບອກໝູ່ບອກຄູ່ພາຍໃນບ້ານຕື່ມ. ໂອ້ ຄັນຊັ້ນກໍຖ້າເປັນແບບນັ້ນ ກໍຊິບໍ່ເອົາແຫຼະ ພໍ່ລຸງແຮ່ງຢ້ານຜິດຕໍ່ລະບຽບກົດໝາຍແດ່. ກໍຂໍຂອບອົກຂອບໃຈຫຼາຍໆ ທີ່ທ່ານຊ່ວຍແນະນຳທິດທາງທີ່ດີ ແລະ ກໍພໍ່ລຸງກໍຊິຂໍນຳເອົາຄຳອະທິບາຍນີ້ໄປບອກໝູ່ເພື່ອນເພີ່ມຕື່ມເນາະ ທີ່ຢູ່ພາຍໃນບ້ານໃຫ້ຮູ້ ແລະ ໃຫ້ເຂົ້າໃຈກ່ຽວກັບຄຳແນະນຳຂອງທ່ານນີ້. ຄັນຊັ້ນ ພໍ່ລຸງຂໍຕົວກັບກ່ອນເດີ. ຂອບໃຈຫຼາຍໆເດີທ່ານ. ຂອບໃຈ ຂອບໃຈ.